າຍດີພີ່ນ້ອງໝົດສູ່ຄູ່ສູ່ຄົນ ທາງຝັ່ງລາວ ແລະກະຝັ່ງໄທ ແລະກະຕ່າງໆປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນບ່າວລາວ. ມື້ນີ້ບົວເງິນມີໂອກາດໄດ້ເດີນທາງມາທາງເຂດໃຕ້ເນາະ ຢູ່ທາງເມືອງສະໜາມໄຊ ກຳລັງຊິເຂົ້າເຂດອີກເມືອງໜຶ່ງເນາະ ຊິຂ້າມແມ່ນ້ຳໄປເນາະ ກະຍັງອີກໄກພໍສົມຄວນ ຍັງອີກປະມານ 20 ປາຍຫຼັກ ຫຼືວ່າ 20 ປາຍກິໂລ ກວ່າເຮົາຊິໄປຮອດຈຸດໝາຍປາຍທາງນະ. ກະຊິພາມາເບິ່ງຄ່າຂ້າມນ້ຳ ຫຼືວ່າຂ້າມເຮືອ ຂ້າມບັກຢູ່ທາງລາວກັບທາງຝັ່ງໄທນີ້ ວ່າມັນຊິຄືກັນບໍ່ ລາຄາແພງກວ່າກັນບໍ່ ເພາະວ່າບົວເງິນກະດົນແຫຼະ ບໍ່ໄດ້ຂ້າມມາທາງເຂດນີ້ນະ. ກຳລັງຊິໄປມື້ນີ້ອີກເທື່ອໜຶ່ງເນາະ. ຕອນນີ້ຈຸດຂ້າມເຮືອກະຢູ່ທີ່ໝູ່ບ້ານດອນເສືອເນາະ ກະລອງຊິເດີນທາງມາຜູ້ດຽວຄືເກົ່າພີ່ນ້ອງ. ນີ້ເປັນບ້ານດອນເສືອໃໝ່ ແຕ່ບ້ານເກົ່າແມ່ນຢູ່ພຸ້ນ ບໍ່ມີໄຟຟ້າ ຍັງ ອັນນີ້ເປັນໝູ່ບ້ານທີ່ເຂົາເຈົ້າຈັດສັນໃໝ່ ເປັນບ້ານດອນເສືອໃໝ່. ເຮົາຊິຂ້າມນ້ຳໄປມື້ນີ້ ກໍຖືວ່າຍັງອີກໄກພໍສົມຄວນເດ້ ເຮົາຊິຮອດຈຸດບໍ່ ເຮົາວ່າຕິຢາງລົດເຮົາແບບ ຢາງເຮົາອ່ອນ ຊິເຂົ້າສູ່ເຂດໝູ່ບ້ານຊົນນະບົດແລ້ວ. ຈາກຈຸດນີ້ໄປກະໄປຮອດຈຸດພຸ້ນກະ ໂອ້ ຍັງອີກໄກພໍສົມຄວນເດ້. ຊິຂ້າມ ເພາະວ່າທາງເຂດນີ້ບໍ່ມີຂົວຂ້າມໄປຈຸດເຊື່ອມຕໍ່ລະຫວ່າງເມືອງຕໍ່ເມືອງນະ ເປັນບ່ອນ ເປັນທາງລັດ. ບ້ານດອນເສືອ. ເປັນເກາະເປັນດອນເປັນໂນນສູງ ເປັນໂນນສູງເນາະ ອັນນີ້. ບ້ານດອນເສືອເກົ່າ. ຊິມາເບິ່ງຄ່າຂ້າມຊິແພງບໍ່ ເພາະວ່າມາທາງລັດ. ຢ້ານແຕ່ຢາງນີ້ແຫຼະ ເພາະວ່າບໍ່ໄດ້ເອົາຢາງສະກົວມານຳມື້ນີ້. ທາງນີ້ຝົນຕົກເນາະ ຕົກຄືຊິແຫ້ງພໍສົມຄວນ ເບິ່ງນ້ຳຕາມທາງກະຖືວ່າຫຼາຍ. ມີທັງລົດໃຫຍ່ລົດນ້ອຍໄດ້ຂ້າມໄປ. ອັນນີ້ເປັນເຮືອເກົ່າ ເຮືອບັກເກົ່າ ກໍບໍ່ແນ່ໃຈວ່າດຽວນີ້ລາຄາຊິເທົ່າໃດ. ມາ ໂອ້ ກຳລັງອອກເຮືອ. ເຮືອກຳລັງອອກ ບາດນີ້ເຮົາມາບໍ່ທັນ. ຂ້າມໄປແລ້ວ ມີທັງເຮືອບັກໃຫຍ່ ເຮືອບັກນ້ອຍ. ດຽວພຸ້ນແຫຼະ ເພິ່ນຊິຂ້າມມາແຕ່ພຸ້ນມາພີ້ອີກເທື່ອໜຶ່ງ ເຮົາຈັ່ງຊິໄດ້ຂ້າມໄປ. ໄປເລີຍບາດນີ້ ຈຸດຂ້າມເຮືອນີ້ກໍຄືຢູ່ທີ່ບ້ານດອນເສືອ. ນ້ຳເຊກໍຊ່ວງນີ້ກໍຖືວ່າຫຼາຍນະ. ມາບໍ່ທັນເຂົາ ຂ້າມໄປກ່ອນເລີຍ. ກໍບໍ່ຮູ້ວ່າຊິຖືກເທົ່າໃດນະ ຕໍ່ຄັນໜຶ່ງກັບຄົນຄົນໜຶ່ງ. ຖ້າຕິດຕາມເບິ່ງນຳກັນ ໄປແລ້ວ. ລົດຈັກ ທັງລົດທັງຄົນ. ລົດໃຫຍ່ເຂົາກໍຂ້າມມາທາງບັກໃຫຍ່ ແຕ່ລົດນ້ອຍເຂົາໃສ່ເຮືອນ້ອຍ ຫຼືວ່າກະໂນນີ້ແຫຼະ ຂ້າມໄປ. ເດ້ ທາງຫຼັງເຮົາກໍຫຼາຍຄົນຢູ່ເດ້ ຖ້າລໍຄິວຢູ່. ຊິໄປທາງພຸ້ນ ບໍ່ຮູ້ວ່າຊິຖືກເທົ່າໃດຕໍ່ຫົວຄົນໜຶ່ງ. ເພາະວ່າຈາກຈຸດນີ້ໄປຫາບ້ານວຽງໄຊກໍໄກພໍສົມຄວນ. ປາດໂທ້ ເຮືອແຕ່ກ່ອນນີ້ເຂົາປ່ຽນ ຜັດປ່ຽນກັນເລີຍເດ້. ນີ້ຈະເຮືອໃໝ່. ເຂົາເຈົ້າຂ້າມມາແຕ່ພູວົງມາທາງສະໜາມໄຊ ກໍຊິໄດ້ຜ່ານທາງນີ້ ເພາະວ່າຍາມລະດູຝົນກໍໄດ້ໃຊ້ທາງນີ້ເປັນການສັນຈອນໄປມານະ. ມັນບໍ່ມີຂົວ ຊ່ວງແກ່ມັນ ລາກມັນກໍຫຼາຍທາງນີ້. ໄປ ຂຶ້ນກ່ອນລະ ລືມຈ່າຍ. ເຮົາຊິລົງໄປເລີຍ ກໍບໍ່ຮູ້ວ່າເທົ່າໃດເດ້ ຕໍ່ຫົວຄົນໜຶ່ງ. ຈັກໜ້ອຍເຮົາກໍຊິລົງໄປ. ຈຸດຂ້າມເຮືອຢູ່ທີ່ບ້ານດອນເສືອ. ໂອ້ ຢ້ານວ່າມັນຊິກັບຫຼັງຄືນ. ຂຶ້ນບໍ່ໄດ້. ມັນອັນນີ້ ຄະແນນວ່າມັນບໍ່ອັນນີ້ປະເມີນປານໃດ ເພາະວ່າມັນເປັນດິນຊາຍ. ກໍຫຼາຍຄັນຢູ່ ເຮົາຊິຂ້າມໄປມື້ນີ້. ເອົາ ບາດນີ້ ຄິວເຮົາຊິໄດ້ລົງໄປແລ້ວ ບາດນີ້ງານນີ້. ຂ້າມຈາກສະໜາມໄຊໄປພູວົງບາດນີ້. ໂອ້ ໄກແດ່ກໍຊ່າງ. ແມ່ນ້ຳ ທາງພຸ້ນຍັງລົດໃຫຍ່ຊິລົງມາ. ໂອເຄ ພີ່ນ້ອງ ຄ່າຂ້າມເຮືອນີ້ກະຖືວ່າຍັງຄືເກົ່າ ຄືກັບແຕ່ກ່ອນ 20,000 ກີບເນາະ ຫຼືວ່າ 20,000 ກີບ ຖ້າຕີເປັນເງິນບາດກະ ເງິນກະບໍ່ຮູ້ວ່າມັນຊິຕົກຢູ່ຈັກບາດ ແຕ່ວ່າຖ້າເປັນເງິນກີບແມ່ນ 20,000 ກີບ ຫຼືວ່າ 20,000 ກີບຕໍ່ຄົນໜຶ່ງ ແລະກະກັບລົດຄັນໜຶ່ງເນາະ. ທາງນີ້ປູກມັນແລ້ວລຽບຮ້ອຍຂະໜາດ ປູກມັນຫຼາຍທາງນີ້. ໄປ ຍັງອີກຍາວໄກເບິ່ງນີ້.